າຍດີເນາະ ສະບາຍດີ. ຢາກບອກເລີຍວ່າ ດຽວນີ້ມີຫຼາຍໆຄົນອອກມາບອກວ່າ ເຮີ້ຍ ການເຮັດອອນລາຍເຮັດແບບນັ້ນໄດ໋ ການສ້າງເພຈເຮັດແບບນີ້ ການຍິງໂຄສະນາແບບນັ້ນເຮັດແບບນີ້ໄດ໋. ແຕ່ມີສິ່ງໜຶ່ງທີ່ຢາກແນະນຳທຸກຄົນໃຫ້ເຂົ້າໃຈ ແລະ ຮຽນຮູ້ວ່າ ສິ່ງທີ່ເຈົ້າຢາກເຮັດທັງໝົດທັງມວນ ຢາກເຮັດຫັ້ນນະ ສິ່ງສຳຄັນແມ່ນເຈົ້າຕ້ອງເລີ່ມຈາກເຟສບຸກສ່ວນໂຕຂອງເຈົ້າກ່ອນ. ຕ້ອງກວດເບິ່ງກ່ອນວ່າ ຄົນທີ່ເຈົ້າມີໝູ່ໃນເຟສບຸກຂອງເຈົ້ານະ ຈຳນວນຈັກຄົນແລ້ວ. ເພາະວ່າເຟສບຸກສ່ວນໂຕມັນໃຫ້ມີໝູ່ເຕັມສູງສຸດຄື 5,000 ຄົນເນາະ ແລະ ຖ້າໃຜຂາຍເຄື່ອງອອນລາຍ ແບບຂາຍເຄື່ອງອອນລາຍໂດຍສະເພາະ ຄືຄູໄໝຟ້າໄດ້ເວົ້າກ່ອນແລ້ວ ຄລິບກ່ອນໜ້າຫັ້ນແມ່ນ ການຂາຍເຄື່ອງໃນອອນລາຍ ຫາເງິນອອນລາຍມີສອງວິທີ ໜຶ່ງຄືຂາຍສິນຄ້າ ສອງຄືການອອກມາສອນ ອອກມາເປັນຄູສອນອອນລາຍ. ຖ້າໃຜຂາຍສິນຄ້າ ແນະນຳໃຫ້ແອັດໝູ່ໃນເຟສບຸກແມ່ນ 5,000 ຄົນເຕັມເລີຍ. ແຕ່ຖ້າໃຜຈະເປັນຄູສອນອອນລາຍ ຈະເປັນອາຈານສອນອອນລາຍ ຕ້ອງແອັດຢ່າງໜ້ອຍ 4,500 ຄົນ. ເປັນຫຍັງເພາະວ່າຊັ້ນ? ເພາະອີກ 500 ຄົນນະ ເກັບໄວ້ເພື່ອໄປແອັດເປັນນັກຮຽນເຈົ້າ. ເພາະເວລາເຮົາສ້າງກຸ່ມລັບມານະ ເຮົາບໍ່ສາມາດແອັດຄົນທີ່ວ່າບໍ່ແມ່ນ ເຮົາບໍ່ເປັນເພື່ອນເຂົານະ ແລ້ວເອົາເຂົາມາເຂົ້າກຸ່ມນະ ມັນຈະເຂົ້າຍາກ ເພາະວ່າເວລາເຂົາຄລິກເຂົ້າລິງຂອງເຮົາ ແລ້ວລິງຂອງເຮົາອາດຈະບໍ່ຊັບພອດເຂົາ ລິງກຸ່ມລັບເຮົາອາດຈະບໍ່ຊັບພອດເຂົາ ເພາະວ່າເຮົາບໍ່ເປັນໝູ່ເຂົາ. ສະນັ້ນເຮົາຕ້ອງໄດ້ໄປເພີ່ມເຂົາ ແລ້ວໄປເຊີນເຂົາຕົງໆເນາະ ມັນຈຶ່ງໄດ້. ແລະ ສິ່ງທີສອງສຳຄັນຫຼາຍແມ່ນ ເຈົ້າຕ້ອງເປີດຜູ້ຕິດຕາມໃນເຟສບຸກຂອງເຈົ້າ. ເປີດຜູ້ຕິດຕາມ ເປີດຈັ່ງໃດ? ເປີດແບບໃດ? ໃນຢູທູບມີສອນ ມີສອນທຸກໆປີ ເພາະວ່າເຟສບຸກມັນມີການອັບເດດຕະຫຼອດເວລາເນາະ. ແລະ ທີ່ສຳຄັນ ເວລາການເພີ່ມເພື່ອນຂອງເຈົ້າ ເຈົ້າຕ້ອງເອົາເພື່ອນທີ່ມີຮ່ວມເພື່ອນຂອງເຈົ້າຫຼາຍທີ່ສຸດເນາະ ຫຼາຍທີ່ສຸດເນາະ. ແລະ ທີ່ສຳຄັນແມ່ນເວລາເຈົ້າຄອນໂທຣເຟສບຸກເຈົ້າໄດ້ຕາມສະແຕນດາດແລ້ວ ທີ່ສຳຄັນຕ້ອງແມ່ນເພຈ ເພຈເຈົ້າຕ້ອງເຮັດໃຫ້ມັນເປັນຕາໜ້າຢູ່ ແລະ ອັບເດດຕະຫຼອດ. ຄືເຟສບຸກຄືເຮືອນເຮົາ ເພຈຄືຮ້ານຄ້າເຮົາ ຄືບໍລິສັດ ຄືໜ້າຮ້ານ ຄືບ່ອນຫາເງິນຂອງເຮົາ. ເຮົາຕ້ອງໃຫ້ຄວາມສຳຄັນແບບເປັນອັນດັບໜຶ່ງ ເປັນທີ່ໜຶ່ງ ທີ່ໜຶ່ງກ່ອນສິ່ງອື່ນໃດ. ຖ້າໃຜຍັງຖືເບົາເລື່ອງເຟສບຸກສ່ວນໂຕ ແລ້ວຄິດຈະໄປຫາເງິນ 100 ລ້ານ 1,000 ລ້ານ ເປັນແສນ ລວຍ ລວຍແບບຄືເຂົາໂຄສະນາໃນເຟສບຸກແບບກະໜ່ຳໃນຕອນນີ້ຫັ້ນນະ ມັນອາດຈະເປັນສວຍຊ້ຳເນາະ. ສະນັ້ນ ຕ້ອງຮຽນຮູ້ ຕ້ອງສຶກສາ ຕ້ອງເຂົ້າໃຈຢ່າງເລິກເຊິ່ງ ແລະ ຊັດເຈນ. ຖ້າໃຜແບບຢາກຮູ້ລົງເລິກດີເທວຫຼາຍກວ່ານີ້ ຄອດອອນລາຍເງິນລ້ານຂອງທ່ານໝໍມາລິວັນ ກັບຄູໄໝຄຳ ທີ່ວ່າຊ່ອຍວຽກເພິ່ນຢູ່ໃນຕອນນີ້ນີ້ ລາຄາຢູ່ທີ່ 690,000 ກີບເນາະ 690,000 ກີບ. ແລ້ວຄູໄໝຄຳກໍມີຄອດສ່ວນຕົວຂອງຄູໄໝຄຳເອງ ຄືຄອດພິຊິດໜີ້ ລິຂິດທາງມາຂອງເງິນ. ເພາະເປັນຫຍັງຄູໄໝຄຳຈຶ່ງມາສອນເລື່ອງນີ້? ເພາະຕົວເອງເປັນຄົນທີ່ຕິດລົບມາກ່ອນ ແລະ ເຂົ້າໃຈ ແລະ ຮູ້ເລິກເຊິ່ງເລື່ອງວິທີການດັບໜີ້ ແລະ ສ້າງທາງມາຂອງເງິນຢ່າງຊັດເຈນຈະແຈ້ງ ແລະ ວິທີ ຖ້າໃຜຢາກຮູ້ວິທີເດັດເຜັດມັນ ຄອດພິຊິດໜີ້ ລິຂິດທາງມາຂອງເງິນ 69,000 ກີບ ສະເພາະລາຍນີ້ ຄລິບນີ້ ແລະ ວິດີໂອນີ້ເນາະ. ຖ້າໃຜຢາກຮຽນແບບ ເມື່ອຍັງຕິດລົບຢູ່ ແຕ່ບໍ່ກ້າລົງທຶນ ມາຮຽນດັບໜີ້ກ່ອນ. ດັບໜີ້ແລ້ວປຶບ ຈະຊອກທາງມາຂອງເງິນ ຄອດອອນລາຍເງິນລ້ານຂອງທ່ານໝໍມາລິວັນ ກຽມພ້ອມ ແລະ ທຸກຄົນຈະໄດ້ຮຽນ ຄູໄໝຄຳຈະໄດ້ຮຽນຮູ້ວ່າເຟສບຸກໃຊ້ຈັ່ງໃດ ເພຈໃຊ້ຈັ່ງໃດ ແລະ ຈະຫາເງິນແບບຕໍ່ເນື່ອງກັນໄປໃນອອນລາຍ ຄວນມີວິທີການໃດໆເນາະ. ຖ້າໃຜພ້ອມແລ້ວ ເຈີກັນໃນຄອດອອນລາຍເງິນລ້ານຂອງທ່ານໝໍມາລິວັນ ແລະ ຄອດພິຊິດໜີ້ ລິຂິດທາງມາຂອງເງິນຂອງຄູໄໝຄຳ. ຄອດອອນລາຍເງິນລ້ານ 690,000 ກີບ, ພິຊິດໜີ້ ລິຂິດທາງມາຂອງເງິນຂອງຄູໄໝຄຳ 69,000 ກີບເນາະ. ໄປເຈີກັນໃນຫ້ອງຮຽນຂອງຄູໄໝຄຳໄດ້ເລີຍເນາະ. ບາຍ ເຈີກັນໃນຄລິບໜ້າ ລາຍໜ້າ ແລະ ວິດີໂອໜ້າເດີທຸກຄົນເດີ. ບາຍ.